ບິ່ງສວນຜັກກ່ອນ. ໂອ້ ເຮັດເຖິງປານໃດລົດນະ? ເຮັດມື້ເຊົ້ານີ້. ມື້ເຊົ້ານີ້. ໂອ້ ບ່ອນອາບນ້ຳພ້ອມບໍ່ໃນນີ້ນະ? ໂອ້ ດີແລ້ວ ມັນຈັ່ງບັງລົມເດ້. ຈົນຜູ້ບ່າວແນມເຫັນໄດ້ ບໍ່ມີບ່ອນຂັງ. ອັນນີ້ໃຄແນ່ ມີບ່ອນບັງ. ຫວ່ານຜັກອີ່ຫຍັງນີ້ນະ? ຜັກກາດ. ຜັກກາດ. ຜັກບົ້ງ ແລ້ວກໍຜັກຫຍັງນີ້ແຫຼະ ເຮົາກໍ ຕົວໃດນັ້ນຜັກກາດ ຕົວໃດນັ້ນຜັກບົ້ງບັດນີ້? ອັນນີ້ຜັກກາດ ນັ້ນຜັກບົ້ງ. ຜັກກາດຜັກບົ້ງ ແບບໃນມັນລວມກັນ. ມີບົວບໍ່ນີ້ນະ? ບໍ່. ໂອ້ ເຈົ້າຢູ່ຫົດອັນໃດ? ເຈົ້າຫົດໃຫ້ເບິ່ງດູ ວິດໄປຊິ. ໂດຍ ເອົາວິດຕ່ຳໆ ມັນຈັ່ງບໍ່ອັນນະ ມັນຈັ່ງບໍ່ກ້ອນກັນ. ຫົດແນວນີ້ບັດນີ້. ດີແລ້ວ ພໍໄດ້ອັນນະ ແຕ່ວ່າມັນຢາກໂຮມເນາະ ມັນຫົດໄປແລ້ວກໍພົງໄປ ພົງໄປ. ບໍ່ມີບໍ່ກະຕຸກ? ກະຕຸກເອົາມາແລ້ວກໍເຈາະ ເຮັດຈອດ ຈອດຫັ້ນນະ. ເຮັດຫຍັງອັນນີ້ນະ? ສະບາຍດີ. ເຮັດຫຍັງອັນນີ້ນະ? ເອົານ້ຳ. ຮະ? ໄປຂຸດຜັກ. ຊິເອົານ້ຳໄປຂຸດຜັກ. ໂອ້ ຊິຫິ້ວເອົາບໍ່ ຫຼືມີຄູ່? ຮະ? ຊິຫາມບໍ່? ຫາມກັບນ້ອງນຸ່ນບໍ່? ຫິ້ວເອົາບໍ່? ໂດຍ ໄປເບິ່ງສວນຜັກນ້ອງເພິ່ນກ່ອນ ເພາະວ່າມື້ວານ ຫັ້ນ ຫາມເອົາ ຫາມເອົາ ຫາມກັບນ້ອງນຸ່ນ. ສະບາຍດີນ້ອງນຸ່ນ. ສະບາຍດີ. ເອົາໄມ້ຄານພຸ້ນມາຫາມພຸ້ນໄປ. ໄມ້ຄານພຸ້ນ ເຮີ້ຍ ນີ້ ໄມ້ຄານນີ້ ນີ້. ຜູ້ໃດຢູ່ທາງໜ້າທາງຫຼັງຮູ້ຈັກຕິ? ຜູ້ນ້ອຍຢູ່ໜ້າບໍ່ ຫຼືຢູ່ຫຼັງ? ຍາມນີ້ນ້ອງນຸ່ນ ຢ່າມາຊ່ອຍເຂົາ. ເອົາໃສ່ໄມ້. ໄປຍັງ ຕຳສາຍໄຟເດີ. ເບິ່ງອັນສວນຜັກເພິ່ນກ່ອນ ເພາະວ່າຍັງບໍ່ໄດ້ເຫັນນະພີ່ນ້ອງເອີຍ ສວນຜັກເພິ່ນ. ເບິ່ງສວນຜັກກ່ອນ. ໂອ້ ເຮັດເຖິງປານໃດລົດນະ? ເຮັດມື້ເຊົ້ານີ້. ມື້ເຊົ້ານີ້. ໂອ້ ບ່ອນອາບນ້ຳພ້ອມບໍ່ໃນນີ້ນະ? ໂອ້ ດີແລ້ວ ມັນຈັ່ງບັງລົມເດ້. ຈົນຜູ້ບ່າວແນມເຫັນໄດ້ ບໍ່ມີບ່ອນຂັງ. ອັນນີ້ໃຄແນ່ ມີບ່ອນບັງ. ຫວ່ານຜັກອີ່ຫຍັງນີ້ນະ? ຜັກກາດ. ຜັກກາດ. ຜັກບົ້ງ ແລ້ວກໍຜັກຫຍັງນີ້ແຫຼະ ເຮົາກໍ ຕົວໃດນັ້ນຜັກກາດ ຕົວໃດນັ້ນຜັກບົ້ງບັດນີ້? ອັນນີ້ຜັກກາດ ນັ້ນຜັກບົ້ງ. ຜັກກາດຜັກບົ້ງ ແບບໃນມັນລວມກັນ. ມີບົວບໍ່ນີ້ນະ? ບໍ່. ໂອ້ ເຈົ້າຢູ່ຫົດອັນໃດ? ເຈົ້າຫົດໃຫ້ເບິ່ງດູ ວິດໄປຊິ. ໂດຍ ເອົາວິດຕ່ຳໆ ມັນຈັ່ງບໍ່ອັນນະ ມັນຈັ່ງບໍ່ກ້ອນກັນ. ຫົດແນວນີ້ບັດນີ້. ດີແລ້ວ ພໍໄດ້ອັນນະ ແຕ່ວ່າມັນຢາກໂຮມເນາະ ມັນຫົດໄປແລ້ວກໍພົງໄປ ພົງໄປ. ບໍ່ມີບໍ່ກະຕຸກ? ກະຕຸກເອົາມາແລ້ວກໍເຈາະ ເຮັດຈອດ ຈອດຫັ້ນນະ. ເອົາ ຫົດໄປກ່ອນ. ເອົາ ເວີຍ ໂຮມໝົດບັດນີ້ເນາະ. ເພາະວ່າມັນບໍ່ມີບົວ. ແບ້ບໍ່ໄດ້ເຂົ້າບໍ່ທາງນັ້ນນະ? ບໍ່ ເຂົ້າງົວບຸ. ງົວບຸ. ໂອ້ ຄັນມີຕາຂ່າຍໃຄແນ່ພີ່ນ້ອງເອີຍ ມີຕາຂ່າຍແບບວ່າອ້ອມສວນຜັກນະ ຢາກໃຫ້ນ້ອງເພິ່ນມີຢູ່ ໄດ້ຈັກສອງກໍເນາະ ເພາະວ່າກໍໜຶ່ງມັນກໍຍາວປະມານ 9 ແມັດນີ້ ສອງກໍພໍດີນະພີ່ນ້ອງ ກະແບບວ່າເຮັດທາງເຂົ້າເລີຍ ມັນກະຊິໄດ້ງ່າຍຫັ້ນນະ. ໂອ້ ຫົດໂຮມເບິດ. ເຈົ້າບໍ່ຂຸດ ຫຼືແມ່ຂຸດ? ອັນນີ້ເຮົາ ອັນນີ້ແມ່. ກໍເປັນຄືກັນເນາະ ເຈົ້າກໍໄດ້. ລົດຈະນາກໍເປັນຢູ່ຊະ. ເອົາ ຫົດໃຫ້ມັນຊຸ່ມໆ ແລ້ວຫົດຊຸ່ມບໍ່ອອກເດ້. ເຮັດວ່າຄືຄົນ ອີພໍ່ມັນປູກຜັກ ມັນຖາມ ມັນຕື່ນມາ ມັນຖາມ. ໃຜຖາມ? ອີພໍ່ມັນຖາມວ່າແມ່ ມັນຊິເກີດມື້ໃດ ມື້ອື່ນມັນເກີດບໍ່? ບໍ່ມີບໍ່ຂີ້ງົວແຖວນີ້ນະ? ງົວ ໄປຂໍນຳເພິ່ນບໍ່ໄດ້ບໍ່ ຫຼືວ່າຂໍຊື້ບໍ່? ໄປຂໍນຳເພິ່ນ ເອົາມາປົກເດ້. ຄັນເຮົາບໍ່ປົກນີ້ມັນພົ່ງໄປພົ່ງມາໄປຊີ້ແຫຼະ. ນ້ຳຈະຖືກມັນກໍພົ່ງມາພີ້ ນ້ຳຖືກພົ່ງມາພຸ້ນ. ມັນບໍ່ຢູ່ບ່ອນເກົ່າໃດ. ຊັ້ນແລ້ວກໍເອົານະເດ້ ຈູດ ອັນນີ້ຂີ້ງົວຫຼາຍເດ້ນີ້. ຮະ? ຂອງເພິ່ນ. ຂອງເພິ່ນບໍ່ນະ? ອໍ ຜູ້ພີ່ນ້ອງ ຂອງງົວເຂົາ. ບຸ ໃນຂີ້ງົວ ດຽວຊິຊູມໃຫ້ເບິ່ງ ຜູ້ ຜູ້ ເອົາເດ້ ຂີ້ງົວບໍ່ອຶດ ນີ້ນະ ນີ້ ນີ້ ໂອ້ ຂີ້ງົວເພິ່ນຫຼາຍອີ່ຫຼີນີ້. ແຕ່ວ່າມັນເປັນຂອງເຂົາ ເພາະໃດມັນຍັງບໍ່ໄດ້ປຽກຊ້ຳຜູ້. ນີ້ມັນອອກແລ້ວນີ້ ຂຽວເຕັມຢູ່ນີ້ເດ້. ອັນນັ້ນດອກມ່ວງ. ດອກມ່ວງບໍ່? ໂດຍ. ໂອ້ ຄິດວ່າມັນອອກແລ້ວ. ມະມ່ວງເຈົ້າບໍ່ ຫຼືມ່ວງເຂົາອັນນີ້ນະ? ຂອງເຂົາ. ມ່ວງເຂົາ. ໂດຍ. ຍາມນັ້ນກໍໝາກບໍ່ຕົ້ນໝາກຫຸ່ງນີ້? ໝາກ. ດົກບໍ່? ບໍ່. ຮອດບໍ່ 10 ໜ່ວຍ? ປະມານຫ້າຫົກໜ່ວຍ. ຄືນ້ອຍແທ້ນະ. ມັນບໍ່ເກີນ 60 ເພາະວ່າກິນຄູ່ມື້. ມັນບໍ່ໄດ້ໃຫຍ່ຊ້ຳ. ໂດຍ. ກິນຢູ່ຄູ່ມື້ຄູ່ເວັນ. ໂດຍ. ຄັນບໍ່ມັນໃຫຍ່ແລ້ວ ເຮົາວ່າຊິຈົ່ງໃຫ້ມັນສຸກ ມີແຕ່ຄົນມາປິກເອົາ. ໃຜປິກ? ປິກເອົາ ເຂົາຂໍເອົາໃຫ້ເຂົາ. ໂຕໃດທີ່ເຮົາຫວງນີ້ ໂຕທີ່ບໍ່ຫວງໝາກໃຫຍ່ບໍ່ອຶດ ໂຕໃດທີ່ເຮົາບໍ່ຫວງນີ້ ເຂົາບໍ່ເອົາ. ເອີ ເອົາໝາກໂຕທີ່ຫວງນະ. ໂດຍ. ມື້ເອົາເດີ ເຮືອນອ້າຍບໍ່ອຶດ ບໍ່ອຶດ. ນົກເທີ ຕຳໃຫ້ກິນບໍ່? ຊິຖືມາໃຫ້ຕຳ ຊິຕຳບໍ່? ເຈົ້າຕຳມັນຊິແຊບກວ່າອ້າຍຕຳຢູ່ ແຕ່ວ່າຕ້ອງໃສ່ໝາກກອກພ້ອມ. ບ້ານເຈົ້າເອີ້ນໝາກຫຍັງອັນນີ້ນະ? ອັນນີ້ຫະ? ແມ່ນ. ໝາກມ່ວງ ໝາກກະແລັນບໍ່? ອັນນີ້ແຫຼະເຂົາເອີ້ນ. ບ້ານເຈົ້າເອີ້ນຫະ? ໂດຍ. ບ້ານອ້າຍເອີ້ນໝາກມ່ວງຫິມະພານ. ອັນນີ້ກໍບາງຄຳເຂົາກໍເອີ້ນໝາກກະແລັນ ບາງຄຳເຂົາກໍເອີ້ນໝາກມ່ວງຫິມະພານ. ແຕ່ສ່ວນຫຼາຍເຮົາຕິດຄຳວ່າໝາກມ່ວງ ໝາກກະແລັນ ແຫຼະ ແລ້ວກໍຕິດ. ມັນມີໃນມັນຢູ່ໃນນ້ອງບໍ່? ອັນນັ້ນມັນ ສີຫຍັງ? ສີ ສີແດງ. ສີແດງ. ມັນບໍ່ຢາກຫວານສີແດງ. ຄັນສີເຫຼືອງໆນະຫວານ. ມີບໍ່ສີເຫຼືອງ? ມີ ທາງພຸ້ນເຮືອນ ທາງເຮືອນເຂົາບ້ານ. ເພາະວ່າເຮົາກິນແລ້ວເຮົາຄັນຄໍ. ຕົວແດງນີ້ຊະ? ກະຄັນ ເຮົາກິນນີ້ຫະ ບັດເຂົາວ່າພັດບໍ່ຄັນ ບັດເຮົາກິນລະຄັນ. ໃນມັນຈີ່ກິນແຊບໃດ໋. ໝົກກິນ ເຈົ້າເຄີຍບໍ່ໝົກໃນມັນ? ໂດຍ. ມັນມັນເນາະ ແຕ່ວ່າມັນຊິຖືກໄຟ ມັນຊິລຸກຈາດຈາດ ຄືເຮົາທອດໄຂ່ນີ້ແຫຼະ. ເອົາ ພໍແຫຼະ ດຽວອັນມີເງິນກ່ອນ ຈັ່ງຊິຊື້ອັນບົວມາໃຫ້. ໂດຍ. ນີ້ມາປູກນີ້ ນີ້ ນີ້ ປີນີ້ຫາປູກເດີນີ້ເດີ. ປີນີ້ຍາມຝົນມາແຫຼະ ເຈື່ອນອັນນີ້ລົງນີ້ ເອົາມາພີ້ ນີ້ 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 ເຈື່ອນອັນນີ້ລົງ ແລ້ວກໍປູກພິກໃສ່ ໂອ້ຍ ສ່ຳຊິກິນ ມັນເປັນຢູ່ແລ້ວຊະນີ້ນະ. ໝາກຫຍັງຊະໂຕນີ້? ໝາກຍົມ. ໝາກຍົມ. ຫວານບໍ່ ຫຼືສົ້ມ? ສົ້ມ. ສົ້ມ. ຄືວ່າເພິ່ນຊິຂຸດໂຕນີ້ໃຫ້ ເພິ່ນບໍ່ໄດ້ຂຸດໃຫ້ບໍ່? ບໍ່. ຫຼືວ່າຈັ່ງໃດ? ເຮົາກໍບໍ່ຮູ້. ຫຼືວ່າມັນຫວິດບໍ່ຊ່ຳນະ? ຄັນຫວິດກະບໍ່ເປັນຫຍັງ. ພີ້ມາ ພີ້ມາ ພີ້. ໃຜຈູດນີ້ ຈູດບໍ່ແລ້ວນີ້ ເຈົ້າຄືບໍ່ຈູດໃຫ້ມັນແລ້ວ? ໃຊ້ກໍບົ້ງນີ້ ສາມມື້ນະ ຄືວ່າເຫັນກໍບົ້ງນີ້ໄປທາງໃດເບິດເລີຍ? ຫາຍໂຕໄປເບິດເລີຍ. ຜັກບົ້ງມື້ນະ. ຜັກບົ້ງຢູ່ໃສ? ນີ້ແຫຼະ ເຫັນຢູ່ຜັກບົ້ງມື້ນະ. ແມ່ເຈົ້າເອົາມາປູກບໍ່? ນີ້ ຄິດວ່າເພິ່ນຊິເຈື່ອນໂຕນີ້ລົງໃຫ້ ຄືວ່າເພິ່ນຊິເຈື່ອນໂຕນີ້ລົງໃຫ້ ເພິ່ນເຈື່ອນບໍ່ໄດ້ບໍ່? ມັນບໍ່ມີບໍ່ລົດຜ່ານມາແຖວນີ້ນະ? ບາງຊ່ວງກະມີ ບາງຊ່ວງກະບໍ່ມີ. ຖ້າວ່າເຫັນເພິ່ນກະຫາເພິ່ນມາດຸດຈັກແສນສອງແສນນີ້ກະຊິໄດ້ຢູ່ນີ້ ດຸດພະລົງພຸ້ນ ພະລົງພຸ້ນ ໂຕນີ້ກະດຸດອອກ ໂຕນີ້ກະດຸດອອກ ແບບວ່າໃຫ້ເດີ່ນມັນພຽງເລີຍນະ ມັນກະບໍ່ແພງດອກ ເພາະວ່າເຮົາລັດເອົາເພິ່ນໃນຫົນທາງເດ້ ຄັນເຮົາໄປຫາເພິ່ນມາແລ້ວມັນຊິແພງ. ອັນນີ້ດຸດຕາດ ຕາດສອງສາມບາດກໍໄດ້ແລ້ວ ຈັກ 200,000 200,000 300,000 ເນາະ. ຢາກໃຫ້ມັນສະອາດອັນນີ້ເດ້ ໂຕນັ້ນກະດຸດລົງໄປພຸ້ນເບິດ. ບາງທີຕໍ່ໜ້າຕໍ່ໃນນີ້ ຫ້ວຍ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນເຮັດຫ້ອງນ້ຳມາເຮັດຈັ່ງໃດເດ້ ເຮັດຢູ່ພຸ້ນແຫຼະເນາະ ບໍ່ໄດ້ເນາະ ຢູ່ພຸ້ນ ຕ້ອງຢູ່ພີ້ເນາະ. ສົມມຸດມັນມີງົບຕໍ່ໜ້າຕໍ່ໃນໄປ ກໍເປັນໄປໄດ້. ກໍລໍອີກແຄ່ອາທິດໜຶ່ງ ວັນຈັນ ຍໍບ້ານໃຫ້ນ້ອງເພິ່ນ ແຕ່ວ່າມື້ນີ້ວັນຄານ ລໍຖ້າວັນຈັນອີກອາທິດໜຶ່ງເນາະ. ໂດຍ. ດີໃຈແລ້ວຄັນໄດ້ບ້ານຢູ່ບາດນີ້ເນາະ. ໂດຍ. ປີນີ້ຝົນຊິບໍ່ຕົກຮຳຫົວແລ້ວບາດນີ້ເນາະ. ໂດຍ. ດີແຕ່ມື້ນັ້ນຈະມາທັນ ມື້ນັ້ນນະ ອອກມາທັນຊື່ໆ ອອກມາແຕ່ປ່າທັນ ອີກໜ້ອຍໜຶ່ງນີ້ເບິດເລີຍ. ຍັງໄຄແດ່ ມາແຕ່ຫາຟືນບໍ່ມື້ນັ້ນນະ? ໂດຍ ວ່າຊິໄປເອົາຟືນ. ໄດ້ຢູ່ບໍ່ຊັ້ນມື້ນັ້ນ ສະຫຼຸບແລ້ວ? ບໍ່. ບໍ່ໄດ້ຊ້ຳ. ບໍ່ໄດ້ ຍ່າງໄປເຄິ່ງທາງໜຶ່ງ. ຍ່າງໄປເຄິ່ງທາງ ແລ້ວກໍກັບມາ. ໂດຍ. ໄດ້ຍິນເຂົາເວົ້າວ່າ ໄດ້ຍິນຄົນຮ້ອງຕຳອິດເນາະ ຮ້ອງວ່າຊິໄປ ວ່າໄປພົດເອົາຄືນ ແລະລຸງໃຫຍ່ຫັ້ນແຫຼະ ລາວເວົ້າວ່າມີຄົນມາຫາເອົາ ໃຜເຮົາວ່າ ແລ້ວເຮົາກໍເລີຍມາສ່ອງເບິ່ງ. ບັດມາເຮົາມາເຫັນ ພັດມາເຫັນຊຸມເຈົ້າ. ເປັນແນວໃດຈັ່ງວ່າໄຫ້ມື້ນັ້ນ ຖາມມື້ແລກ ເອົາຖາມຄວາມຮູ້ສຶກ ຮະ ເປັນແນວໃດ? ບໍ່ຮູ້. ໂດຍ. ມັນຢາກໄຫ້ເອງມັນ. ເຮົາຮູ້ ລືມ. ລືມແຫຼະ ລືມໄວອີ່ຫຼີອັນນີ້. ແກະຈັກສອບແລ້ວເຂົ້ານະ? ເຂົ້າຍັງ ຍັງກິນສອບນ້ອຍຢູ່. ໂດຍ. ສອບນ້ອຍເຮົາກໍໝົດແລ້ວ. ເບິດແລ້ວ. ໂດຍ. ແກະສອບໃຫຍ່ແລ້ວບັດນີ້ນະ? ຍັງບໍ່ໄດ້ແກະ ແຕ່ເຮົາກໍບໍ່ຮູ້ວ່າແກະ. ແຕ່ວ່າສອບນ້ອຍຫັ້ນເບິດພໍດີມື້ນີ້. ໂດຍ. ໂອ້ ສະແດງວ່າກິນປະຢັດຢູ່ເນາະ. ໂດຍ. ຫຼາຍເດືອນເຕີບແລ້ວແມ່ ບັດໄປຂໍເຂົ້ານີ້ເນາະ. ໂດຍ. ແຕ່ນີ້ຫາເດືອນ 5 ຍັງໜ້າຊິກຸ້ມເນາະ. ເດືອນນີ້ກໍເດືອນກຸມພາ ມີນາ ເມສາ ພຶດສະພາ ຍັງອີກ 3 ເດືອນ. ເດືອນ 5 ນີ້ບໍ່ຕ້ອງຈຳເປັນຕ້ອງໄປຫາຂໍເຂົ້າ ຢູ່ຫຼິ້ນສົງການ. ເຈົ້າກໍເຄີຍຫຼິ້ນບໍ່ສົງການ? ໂດຍ. ກິນເບຍບໍ່ເຈົ້າ? ໂດຍ. ກິນຢູ່. ໂດຍ. ກິນແຕ່ມີການມີງານລະຫວາ? ໂດຍ. ຕອນຍາມເຂົາເຮັດສົງການນີ້ ນອກຈາກມີແຕ່ເຮືອນພໍ່ບ້ານຫັ້ນແຫຼະເຂົາເຮັດ. ເພິ່ນເຮັດແນວໃດ? ເພິ່ນກິນລ້ຽງປະມານນີ້ແຫຼະ. ແຕ່ວ່າຫຼັງອື່ນເດ້ຊະ? ບໍ່ ບາງຫຼັງກະຄືກັນ ແຕ່ວ່າເຮົາໄປຫຼິ້ນນີ້ມີແຕ່ເຮືອນພໍ່ບ້ານຕະຫຼອດ. ເຈົ້າຮູ້ຈັກກັບເພິ່ນບໍ່? ໂດຍ. ກໍເລີຍໄປຫຼິ້ນເຮືອນເພິ່ນ. ໂດຍ. ໄປຫຼິ້ນນຳເມຍເພິ່ນຫັ້ນແຫຼະ. ຫຼິ້ນຕາມພາສາເດັກນ້ອຍນີ້ແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ກໍດີໃຈນຳນ້ອງເພິ່ນຫຼາຍໆ ທີ່ນ້ອງເພິ່ນຊິມີບ້ານມີຊ່ອງ ຍໍຂຶ້ນອັນນີ້ເຕິງເຢິງແຫຼະ. ສົມມຸດວ່າຊິຮອດມື້ຕັ້ງເຮືອນນີ້ ຈັກວ່ານອນບໍ່ຫຼັບເບິດຄືນ ຈັກຕື່ນເຕັ້ນແຫຼະເນາະ. ໂດຍ. ຊິເອົາຫຍັງໃຫ້ເພິ່ນກິນມື້ຕັ້ງເຮືອນ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ກໍຟັງໄປ ບາງທີທາງແມ່ບຸນເພິ່ນມີງົບປະມານໃຫ້ຊື້ຫຍັງແດ່ ຫຼືວ່າຊື້ຊີ້ນໝູຊີ້ນຫຍັງກໍແລ້ວແຕ່ເນາະ. ຖ້າບໍ່ມີກໍຫັ້ນແຫຼະ ເງິນຈຳນວນທີ່ອ້າຍມອບໃຫ້ກໍເອົາໄປຊື້ມາສູ່ເພິ່ນກິນເດີ. ໂດຍ. ມື້ຍໍເຮືອນຍໍຊານຫັ້ນແຫຼະ ເພິ່ນກໍຊິຫາຫຼາຍຄົນເຕີບຢູ່ດອກເນາະ ຫຼືວ່າເພິ່ນເອົາແຕ່ຊ່າງເອງບໍ່ ຫຼືວ່າຈັ່ງໃດ? ບໍ່ຮູ້. ລອງຖາມແມ່ເພິ່ນເບິ່ງເດີ. ໂດຍ. ວ່າຊິຫາຈັກຄົນຈັກຄົນ ບາງທີຜູ້ໃຫຍ່ເພິ່ນຢາກສົມທົບເຂົ້າມາເດ້. ຖ້າວ່າມີເພິ່ນເບິ່ງຢູ່ ເພິ່ນຢາກສົມທົບເລື່ອງຊື້ຂອງຢູ່ຂອງກິນມື້ຕັ້ງບ້ານໃຫ້ນ້ອງນີ້ກະເປັນໄປໄດ້ເນາະພີ່ນ້ອງ. ມາກະປັດຈຸບັນນີ້ກະຍັງບໍ່ມີແນວຊິເຮັດດອກພີ່ນ້ອງ ມີແຕ່ວ່າມາອັບເດດທາງນ້ອງເພິ່ນ FC ເບິ່ງນີ້ແຫຼະ. ກົກໝາກອັນນີ້ຍາມນັ້ນເຈົ້າກໍຂຶ້ນກິນບໍ່? ໂດຍ. ໝາກຫວານຫຼືໝາກຜາດ? ໝາກຫວານ. ມັນຜາດບໍ່ຫຼືຫວານຕົ້ນນີ້? ມັນຜາດຫວານໆ ວະ. ໝາກຍາວບໍ່ຫຼືໝາກປຸ້ມໆ? ປຸ້ມໆ. ປຸ້ມ ໆ. ໂດຍ. ກໍໝາກປຸ້ມໆ ມັນບໍ່ຄ່ອຍຫວານ. ຄັນໝາກສີຍາວຈັກໜ້ອຍນະຫວານເດ້. ໝາກສວຍໆນະ. ໂດຍ. ເຄີຍກິນບໍ່ໝາກໂຕສວຍໆ ຫຼືວ່າສ່ວນຫຼາຍມີແຕ່ໝາກປຸ້ມໆ? ມີແຕ່ໝາກນີ້ປຸ້ມໆ. ບາງອັນກໍມີ ມັນບາງອັນກໍຫວານໆຢູ່ ແຕ່ມັນກໍຜາດໆແດ່. ຜາດແດ່ ຫວານແດ່. ໂດຍ. ໂອ້ ລົດຈະນາກັບນ້ອງນຸ່ນ ນ້ອງພົດກັບນ້ອງນຸ່ນ. ໂອ້ ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ກໍມາອັບເດດທາງນ້ອງເພິ່ນອີກຄືເກົ່າ. ທາງແມ່ບຸນຊິໄດ້ຫຍັງໄປໃຫ້ຍ່າ ເຈົ້າຮູ້ຈັກບໍ່? ເຈົ້າເຫັນແລ້ວໃນລົດລາວມີຫຍັງ? ຍັງ. ເຂົ້າສອງເປົາພຸ້ນໃດ໋ ເຫັນເຂົ້າສອງເປົາ ຈະໄປໃຫ້ຍ່າເຈົ້າ. ເປັນຈັ່ງໃດ ໄຂ້ເບິດແລ້ວບໍ່ ຫຼືຍັງ? ໄຂ້ໝົດ. ເບິດແລ້ວ. ໂດຍ ຍັງ ເຮົາບໍ່ຮູ້ວ່າຍັງເຫຼືອ ປະມານເຫຼືອຢູ່ສອງໜ່ວຍສາມໜ່ວຍ. ເບິດສາມແຕະແລ້ວ. ໂດຍ. ມັກກິນໄຂ່ບໍ່ຊຸມເຈົ້ານະ? ໂດຍ. ແຕ່ວ່າມາມ່າເດ້ຊະ? ມາມ່ານີ້ຍັງຢູ່ປະມານສີ່ຫ້າຫໍ່. ເພາະວ່າກະເອົາໃຫ້ແມ່ເຖົ້າແດ່. ເຮົາຕົ້ມ ບາງເທື່ອກະຕົ້ມໃສ່ໄຂ່ ຕົ້ມໃສ່ໄກ່. ບໍ່ໄດ້ປັ່ນບໍ່ປ້າຕອນພຸ້ນນີ້? ປັ່ນ. ແມ່ນແຫຼະ ກໍມີກໍປັ່ນເພິ່ນເລັກໆນ້ອຍໆ ເພາະເຮົາເປັນພີ່ນ້ອງກັນເດ້. ຍາມເຮົາບໍ່ມີ ເພິ່ນກໍແບ່ງໃຫ້ ຍາມເຮົາມີເຮົາກໍແບ່ງເພິ່ນ. ໂດຍ. ກໍແບ່ງຊ່ຳແບ່ງໄດ້ຫັ້ນແຫຼະ ຄັນຊິແບ່ງຫຼາຍໄປແລ້ວ ຍາມບໍ່ມີຜູ້ຫຼັກຜູ້ໃຫຍ່ຊ່ວຍ ເຮົາກໍບໍ່ມີຂອງກິນກັນໄດ໋ເນາະ. ໂດຍ. ແຕ່ກໍດີແລ້ວທີ່ແບ່ງເພິ່ນ ພີ່ນ້ອງກັນ ພີ່ນ້ອງເອີຍ. ແຕ່ວ່າຢາກໃຫ້ມັນພຽງນີ້ແຫຼະ ທີ່ສຳຄັນກໍຢາກໃຫ້ມັນພຽງນີ້ແຫຼະ. ພາະມັນໂນນແຮງເດ້ພີ່ນ້ອງເອີຍນີ້ນະ. ມັນກະວິດຢູ່ບ່ອນຕັ້ງເຮືອນນີ້ ແຕ່ວ່າມັນກະຢາກພໍດີ ຕີນມັນຢາກພໍດີຕົກບ່ອນນີ້ຫັ້ນນະ ເວົ້າງ່າຍໆ ກະພໍດີຢາກຕົກບ່ອນຕີນນ້ອງລົດຈະນາ ແລ້ວກະໄປຫັ້ນມານີ້ແຫຼະເນາະ. ເກົ້າເສົາມັນກະໃຫຍ່ເຕີບໄດ໋ ເວົ້າງ່າຍໆກະເນາະ. ຜູ້ ເພິ່ນໄປທາງພຸ້ນແຫຼະເນາະ ພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍ ມື້ນີ້ກະໄດ້ແວະວຽນມາອັບເດດເພິ່ນອີກຄືເກົ່າ. ນີ້ແຫຼະ ຊາວບ້ານຊາວຊ່ອງຂອງນ້ອງກະໄດ້ ພີ່ມາຖ່າຍໄປ ມາຢູ່ພີ່ນ້ອງລົດຈະນາ ອ້າຍຖ່າຍຮູບເຈົ້າກັບເສົານະ. ເບິ່ງບາດນີ້ ໜຶ່ງ ສອງ ສາມ ເອົາ ພີ່ນ້ອງ ກະຊັ້ນກະບໍ່ມີຫຍັງຫຼາຍເດີ ກະມື້ອື່ນບາງທີກະຊິໄດ້ເຂົ້າມາບໍ່ ທາງບ່າວແອນກະຍັງບໍ່ຮູ້ນະພີ່ນ້ອງ. ຮູ້ສຶກວ່າເປັນເມື່ອຍໆ ຄືຊິບໍ່ສະບາຍນີ້ແຫຼະ. ເອົາ ສະບາຍດີລະ. ສະບາຍດີ. ເອົາ ພີ່ນ້ອງເອີຍ ກະມື້ອື່ນບາງທີໄດ້ເຂົ້າມາກະຍັງບໍ່ຮູ້ ຍັງບໍ່ແນ່ໃຈປານໃດໂຕນີ້. ບາງທີກະອາດຈະໄດ້ເຂົ້າມາ ບາງທີກະອາດຈະບໍ່ໄດ້ເຂົ້າມາ ເພາະວ່າມັນຄ່ອນຂ້າງຈະເມື່ອຍໆນະພີ່ນ້ອງ ຄືຮູ້ສຶກຄືຊິບໍ່ສະບາຍນີ້ແຫຼະ. ຈັກເປັນຈັ່ງໃດໃນກະຕົນກະໂຕ. ໂຕນັ້ນຈະເປັນເຮືອນປ້າຂອງນ້ອງເພິ່ນເນາະພີ່ນ້ອງເນາະ. ນີ້ແຫຼະເຮືອນຊານລານແປ້ນກະ ນ້ຳໝໍ້ຈໍຈັນໃກ້ຈະເລີ່ມຕັ້ງເຂົ້າມາເລື້ອຍໆໄດ໋ພີ່ນ້ອງເອີຍ. ຄວາມຝັນຂອງນ້ອງເພິ່ນກະເລີ່ມຊິເປັນຈິງແລ້ວ ລໍອີກນິດໜຶ່ງເນາະ ເວົ້າງ່າຍກະໄດ້ ອີກບໍ່ດົນ ອີກບໍ່ດົນບໍ່ນານກະຊິໄດ້ມີບ້ານມີຊ່ອງຄືກັບຄົນອື່ນແຫຼະ. ເອົາ ກະຊັ້ນສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງ ກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີ. ສຳລັບຄລິບນີ້ກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ. ກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ ຈົ່ງມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ເດີນທາງໄປໃສກໍຕະຫຼອດປອດໄພ. ໜ້າທີ່ການງານກໍຂໍໃຫ້ລາບໃຫ້ລື່ນເບິດສູ່ຄູ່ສູ່ຄົນເດີ. ເອົາ ຊັ້ນກໍຂໍຕົວລາໄປກ່ອນພີ່ນ້ອງ. ຄລິບໜ້າ ຄລິບໜ້າຈັ່ງພໍ້ກັນໃໝ່ເດີ.